ດິນຕອນນີ້ຫາກແມ່ນດິນຄູນຄ້ຳ ນາມວ່າແດນຈຳປາ. ຝູງໝູ່ຊາວປະຊາໄດ້ຫຼັ່ງໂຮມເຂົ້າເຊົາຍັ້ງ ກໍຈຶ່ງຮຸ່ງໃສເຫຼື້ອມ ເຫຼືອງງາມດູອາດ, ຍຸຖ່າງຫົວຫຍຸ້ມຫຍ້າມ ເຊົາສົ້ນແລ້ວຊຸ່ມເຢັນ. ແຕ່ກັບເກີດເວນເຂັນຮ້າຍ ຮ້ອນຮົນບໍ່ຢຸດຢ່ອນ, ນອນພໍສຸກແຊບຊ້ອຍ ຄາວໜ້ອຍຫາກໝຸ່ນເພ. ເປັນແຕ່ເດີມດາເຄົ້າ ລາວເຮົາໄດ້ລຸຫຼັ່ງ, ຟາຍນ້ຳຕາອາບແກ້ມ ທ່ຽວສົ້ນດິນເພິ່ນນອນ. ເຫັນເລິງແລ້ວ ເປັນມາກໍຫຼາຍເຊັ່ນ, ຄັ້ງເສິກຫານເສິກຫໍ້ ຄາວເວນຕ້ອງໝູ່ຜູ້ໄທ, ເຂົາກໍຮອນແຮມຮ້າງ ໜີໄກພັດຖິ່ນ, ພາກດິນດອນຕອນຫຍ້າ ຄືວ່າແດນຈຳປາ, ບ່ອນຊຳຊາພັກຍັ້ງ ໃຜເຊົາແລ້ວກໍຫ່າງກັນຊັ້ນບໍ? ມາຕົກຕ່າງບ້ານຢ່າເຫຼືອງແນ່ເນີ, ມາຕົກຕ່າງເມືອງເຈົ້າຢ່າໃຊ້, ຂ້າມປ່າໄມ້ຢ່າໃຊ້ເໜື່ອຍໜາວແນ່ເນີ. ບ້ານນ້ອງແກ່ງເມືອງແປງ ຫົວເຮືອນບໍ່ແອ່ນມາ ລະບ້ານບໍ່ອຸ່ນລົງໂລຍ. ສະບາຍດີທ່ານຜູ້ຟັງທີ່ເຄົາລົບ ແລະ ຮັກແພງ. ໄທດຳບ້ານນາປ່າໜາດ ນອກຈາກຈະນັບຖືຜີ ໂດຍຖືວ່າທຸກສິ່ງທຸກຢ່າງໃນໂລກຢູ່ພາຍໃຕ້ອຳນາດຂອງຜີແຖນ, ດັ່ງທີ່ເຄີຍສະເໜີໄປແລ້ວ ວ່າແຖນຂອງຄົນໄທດຳນັ້ນມີຢູ່ເຖິງ 10 ແຖນ, ແລ້ວກໍຍັງມີຜີຢູ່ເຮືອນ, ຢູ່ກະລໍທອງ, ຜີທີ່ຢູ່ຫໍເຈົ້າບ້ານ ແລະ ຢູ່ບ່ອນອື່ນໆອີກຢ່າງຫຼວງຫຼາຍ, ຈຶ່ງເຮັດໃຫ້ຊີວິດ ແລະ ຄວາມເປັນຢູ່ຂອງຄົນໄທດຳຂຶ້ນຢູ່ກັບຜີ. ມີຜີໄວ້ຖ້າປົກປັກຮັກສາຍາມທຳຄວາມດີ ຫຼື ຜີທີ່ຖ້າຈະໃສ່ໂທດຍາມເມື່ອທຳຄວາມຜິດຕະຫຼອດເວລາ. ເມື່ອຂຶ້ນຢູ່ກັບຜີກໍຈຳເປັນຈະຕ້ອງມີການປະກອບພິທີກຳ. ດັ່ງນັ້ນ, ພິທີກຳອັນກ່ຽວກັບຜີຂອງຄົນໄທດຳຈຶ່ງມີຫຼາຍອັນຫຼາຍແນວ. ບໍ່ແມ່ນມີແຕ່ເລື່ອງຄວາມເຊື່ອຜີເທົ່ານັ້ນ, ຄົນໄທດຳຍັງມີຄວາມເຊື່ອຫຼັງຄວາມຕາຍໄປແລ້ວນຳອີກ. ແລະ ຄວາມເຊື່ອນີ້ເປັນຄວາມເຊື່ອທີ່ໝັ້ນແກ່ນໃນຊີວິດຂອງຄົນໄທດຳ. ຄວາມເຊື່ອທີ່ເຫັນຢ່າງຈະແຈ້ງກໍຄືຄວາມເຊື່ອເລື່ອງຂວັນ. ຄວາມເຊື່ອດັ່ງກ່າວຂອງຄົນໄທດຳ ເປັນຄວາມເຊື່ອທີ່ຝັງແໜ້ນ ແລະ ບໍ່ມີວັນຈະເສື່ອມສະຫຼາຍລົງໄປໄດ້. ຍ້ອນວ່າຂວັນ ແມ່ນວ່າຈະເປັນແນວທີ່ຈັບຕ້ອງບໍ່ໄດ້ກໍຕາມ, ແຕ່ຄວາມຮູ້ ແລະ ພູມປັນຍາຂອງຄົນໄທດຳໃນການໄຈ້ແຍກຂວັນເອົາໄວ້ ແລະ ສືບຕໍ່ເຊື່ອຖືກັນມາຕັ້ງແຕ່ບັນພະບຸລຸດຈົນຮອດທຸກມື້ນີ້ ໄດ້ເຮັດໃຫ້ເຫັນວ່າ ຂວັນຂອງຄົນໄທດຳມີຢູ່ແທ້. ຂວັນມີຕົວມີຕົນ, ມີບ່ອນໄປ, ມີບ່ອນຢູ່, ບ່ອນພັກເຊົາຍາມເມື່ອຄົນຕາຍໄປແລ້ວ. ມາແຕ່ງລັກ ເຈົ້າຂີ່ລົດໄຟມາຢາ ເຈົ້າຕັ້ງໄກຂີ່ລົດມາບໍ ຫຼືວ່າແຕ່ງມາແຕ່ງຫຼຽວຫຼັງ ແຕ່ງສັງແຕ່ງຫຼຽວໜ້າ ຂ້າມປ່າໄມ້ຍັງພໍຫຼຽວກືນບໍ່ນໍ? ຄົນໄທດຳພວກເຂົາເຈົ້າເຊື່ອວ່າ ຄົນມີຂວັນຢູ່ນຳຄີງນຳກັນທຸກຄົນ, ໂດຍຄົນໄທດຳໄດ້ໄຈ້ແຍກຂວັນເອົາໄວ້ວ່າ ຂວັນມີຢູ່ນຳກັນທັງໝົດ 32 ຂວັນ, ຄືຂວັນທີ່ຢູ່ເທົ່າກັບອະໄວຍະວະອັນສຳຄັນຂອງຄົນນັ້ນເອງ. ມະນຸດເມື່ອເກີດມາຈະຕ້ອງມີອະໄວຍະວະຄົບທັງ 32 ຫຼື ທີ່ຮ້ອງກັນວ່າມີອາການຄົບ 32. ຖ້າບໍ່ດັ່ງນັ້ນກໍຖືວ່າຄົນບໍ່ສົມບູນ ຫຼື ຄົນເສຍອົງຄະ. ຂວັນທີ່ຢູ່ນຳອະໄວຍະວະຄົນ ຈະມີຊື່ອະໄວຍະວະ ເຊັ່ນ ຂວັນຫົວ, ຂວັນຄິ້ວ, ຂວັນຕາ, ຂວັນຄາງ, ຂວັນບ່າ, ຂວັນແຂນ, ຂວັນມື, ຂວັນຫົວເຂົ່າ, ຂວັນແຂ້ງ, ຂວັນຕີນ, ຂວັນໝາກຫົວໃຈ, ຂວັນຕັບ, ຂວັນໄຕ, ຂວັນປອດ ເປັນຕົ້ນ. ເວົ້າງ່າຍໆກໍຄື ອະໄວຍະວະທີ່ສຳຄັນໃນຮ່າງກາຍທຸກສ່ວນ ມີຂວັນຮັກສາຢູ່ທັງໝົດນັ້ນເອງ. ຄົນໄທດຳເຊື່ອວ່າ ຕົວຂອງຂວັນເປັນຄືເຈ້ຍບາງໆ ຫໍ່ຫຸ້ມຮ່າງກາຍຄົນເອົາໄວ້. ເຈ້ຍນີ້ຈະເບິ່ງບໍ່ເຫັນດ້ວຍຕາ ແລະ ຂວັນຈະຕິດຕາມຄົນໄປທຸກບ່ອນ ຕາບໃດທີ່ຄົນຍັງມີຊີວິດຢູ່. ຖ້າຍາມໃດມີແນວເຮັດໃຫ້ຄົນຕົກໃຈ, ຂວັນກໍຈະຫຼຸດເສຍໄປໄດ້ງ່າຍໆ, ແລ້ວຜູ້ທີ່ຂວັນເສຍກໍຈະເຈັບໄຂ້ໄດ້ປ່ວຍ, ເປັນໄຂ້ເປັນໜາວ, ບໍ່ສະບາຍເນື້ອສະບາຍຄີງໂລດ. ເພາະສະນັ້ນ ຄົນໄທດຳຈຶ່ງທຳພິທີສູ່ຂວັນ ຫຼື ໃນພາສາໄທດຳຮ້ອງວ່າ ເຮຍຂວັນຫຼົງ. ນອກຈາກນີ້ແລ້ວກໍຍັງມີການເຊັ່ນ ຫຼື ການເຮັດບຸນລ້ຽງຜີ. ການເຊັ່ນ ຫຼື ຫຼາຍເຊັ່ນ ມີທັງເຊັ່ນຂ້າເກືອດ, ເຊັ່ນເສຍເຄາະ ແລະ ເຊັ່ນອື່ນໆ. ການເຊັ່ນ ຫຼື ການເຮັດບຸນລ້ຽງຂວັນນີ້ ກໍເພື່ອໃຫ້ຂວັນທີ່ຫຼົງທາງ ເພາະຄົນຕົກໃຈນັ້ນ ໃຫ້ກັບຄືນມາຢູ່ບ່ອນເກົ່າ. ເມື່ອຂວັນເຂົ້າມາຢູ່ນຳເນື້ອນຳຄີງແລ້ວ, ຄົນຜູ້ນັ້ນກໍຈະເຊົາເຈັບເຊົາປ່ວຍທັນທີ. ບ່ອນເຮັດໄຮ່ກໍກຸງຜາ, ບ່ອນເຮັດນາກໍກຸງຫ້ວຍ, ມີແຕ່ປູຫຍາບຍ້ອຍ, ມີແຕ່ຫ້ວຍຕ່ຳສູງ. ແຕ່ບ່ອນເຮັດໄຮ່ກໍຍັງໜາບໍ່ເລ, ບ່ອນເຮັດນາກໍຍັງກວ້າງ, ບ່ອນລ້ຽງຈ້າງປາໄພກໍຍັງມີບໍ່ອີຕັງປີນາ. ບ່ອນລ້ຽງຈ້າງສຸມບົງກໍຄ່ອຍ, ບ່ອນປ່ອຍຈ້າງສຸມໄພກໍຄ່ອຍ. ບ້ານນ້ອງແກ່ງເມືອງແປງ, ຫົວເຮືອນບໍ່ແອ່ນມາ, ໜ້າບ້ານບໍ່ອຸ່ນລ່ອງລອຍ. ວິທີການທີ່ຄົນໄທດຳໃຊ້ປ້ອງກັນບໍ່ໃຫ້ຂວັນຫຼົ່ນ ຫຼື ຫຼຸດເສຍ ກໍຄືນັ່ງສະມາທິ ແລ້ວເຮັດໃຈໃຫ້ສະຫງົບ, ທຸ່ນທ່ຽງ, ເພື່ອຈະບໍ່ໃຫ້ເປັນຄົນຕົກໃຈງ່າຍ. ເມື່ອບໍ່ຕົກໃຈງ່າຍ, ຂວັນກໍຈະໄດ້ຢູ່ກັບເນື້ອກັບຄີງຕະຫຼອດໄປ. ນອກຈາກຈະຮູ້ວ່າຂວັນຢູ່ນຳຕົວຄົນບ່ອນໃດໄດ້ແລ້ວ, ນອກຈາກຈະຮູ້ວ່າຂວັນຢູ່ນຳຕົວຄົນບ່ອນໃດໄດ້ແລ້ວ, ຄົນໄທດຳຍັງມີຄວາມຮູ້ນຳອີກວ່າ ການສ້າງມະນຸດນັ້ນເປັນໄປແນວໃດ, ການສ້າງຂວັນເຮັດແນວໃດ ແລະ ຜູ້ໃດເປັນຜູ້ສ້າງ. ຄົນໄທດຳເຊື່ອສືບຕໍ່ກັນມາຫຼາຍຮ້ອຍປີແລ້ວ ວ່າແຖນແນນຄືຜູ້ໃຫຍ່ທີ່ສຸດໃນການສ້າງມະນຸດ, ເພາະແຖນແນນເປັນຜູ້ຄວບຄຸມກວດກາການສ້າງມະນຸດ. ສ່ວນຜູ້ສ້າງຄືປູ່ຊ່າງຫຼໍ່, ພໍ່ຊ່າງຕີ ແລະ ແມ່ເປົ້າແມ່ນາງ ຮ່ວມກັນປັ້ນ ແລະ ຫຼໍ່. ພໍເມື່ອສ້າງມະນຸດສຳເລັດເປັນຕົວຄົນແລ້ວ ກໍຈະສົ່ງໄປໃຫ້ແຖນຊາດ, ແຖນຊາດຈະເປັນຜູ້ວາງອອກຊະຕາຊີວິດຂອງຄົນຜູ້ນັ້ນວ່າຈະເປັນແນວໃດ, ເປັນອັນດີອັນຊົ່ວແນວໃດ, ແລ້ວກໍຈະໃຫ້ຂວັນຢູ່ປະຈຳໃນຄີງຂອງມະນຸດຜູ້ນັ້ນ, ແລ້ວຈຶ່ງຄ່ອຍສົ່ງໃຫ້ມາເກີດໃນໂລກມະນຸດ. ແລ້ວຂວັນນີ້ກໍຈະຢູ່ນຳຜູ້ນັ້ນໄປຈົນຮອດມື້ຕາຍ. ເມື່ອມະນຸດຜູ້ນັ້ນຕາຍ, ຂວັນທີ່ຢູ່ນຳຄີງກໍຈະອອກຈາກຮ່າງຄີງຂອງຜູ້ວາຍຊົນ. ຄວາມເຊື່ອທີ່ຄົນໄທດຳມີຢ່າງຫຼວງຫຼາຍໃນເລື່ອງຂວັນ ບໍ່ແມ່ນເຊື່ອແບບເລື່ອນລອຍ ແລະ ກໍບໍ່ແມ່ນເວົ້າກັນໄປຊື່ໆ ໂດຍບໍ່ມີອັນຢັ້ງຢືນຄວາມເຊື່ອຫຼັງຄວາມຕາຍຂອງຄົນໄທດຳ. ເປັນຄວາມເຊື່ອທີ່ມີຮູບມີຮ່າງ, ມີການກຳນົດໄວ້ເປັນຫຼັກເປັນຖານ, ມີຄວາມລະອຽດໃນທຸກຢ່າງ. ຄົນໄທດຳຮູ້ແມ່ນແຕ່ວ່າເມື່ອມະນຸດຕາຍໄປ, ຂວັນທີ່ຢູ່ປະຈຳອະໄວຍະວະສ່ວນໃດໃນຮ່າງຄີງຈະໄປຢູ່ບ່ອນໃດ, ເພາະວ່າຂວັນແຕ່ລະອັນຈະບໍ່ໄປຢູ່ບ່ອນດຽວກັນ. ຂວັນແຕ່ລະຊະນິດຈະໄປຢູ່ຄົນລະບ່ອນ ແລະ ບ່ອນຢູ່ຂອງຂວັນນັ້ນກໍບໍ່ຄືກັນ. ຮູບຮ່າງ, ພູມສະຖານ ແຕ່ລະບ່ອນກໍມີອັນຕ່າງກັນໄປ ແລະ ໃນບໍລິເວນທີ່ຂວັນໄປຢູ່ນັ້ນມີຫຍັງແດ່, ລວງກວ້າງລວງຍາວເປັນແນວໃດ ແລະ ເມື່ອຂວັນເດີນທາງໄປນັ້ນຈະຜ່ານດ່ານໃດແດ່, ຈະຕ້ອງເສຍຄ່າຜ່ານດ່ານຫຍັງແດ່ ແລະ ເສຍເທົ່າໃດ. ເສຍດາຍເດ້ ຢາກຫຍັບດິນໄຮ່ເຂົ້າມາຫາ, ເສຍດາຍເດ້ ຫຍັບດິນນາເຂົ້າມາສູ່, ຫຍັບໝູ່ບ້ານພີ່ນ້ອງມາຢູ່ໂຮມກັນເດ້. ທ່ານຜູ້ຟັງທີ່ຮັກແພງ, ວັນຈັນໜ້າ ເຮົາຈະນຳພາທ່ານອອກຕິດຕາມໄປນຳຂວັນຂອງຄົນໄທດຳ ເພື່ອໃຫ້ຮູ້ວ່າ ເມື່ອຄົນຕາຍໄປແລ້ວ, ຂວັນທີ່ໜີຈາກເນື້ອຈາກຄີງຜູ້ຕາຍຈະໄປຢູ່ບ່ອນໃດ. ສຳລັບມື້ນີ້, ເວລາສຳລັບລາຍການຂອງເຮົາໃນມື້ນີ້ໄດ້ສິ້ນສຸດລົງແລ້ວ. ເຊີນທ່ານຕິດຕາມຮັບຟັງເລື່ອງລາວຂອງໄທດຳຢູ່ຊຽງຄານໄດ້ໃໝ່ໃນສັບປະດາໜ້າ. ຂໍໄດ້ຮັບຄວາມປາດຖະໜາດີຈາກແສງແກ້ວ ແກ່ນທຳ ຜູ້ລຽບລຽງ ແລະ ຂ້າພະເຈົ້າ ວຽງໄຊ ຜູ້ສະເໜີ. ສະບາຍດີ.